ອັນນັ້ນແມ່ນໃຜ? ໄປຮົງກົງ. ຮູ້ຈັກຄົວລິງບໍ່? ຮູ້ ດັງທາງອອນລາຍ. ເຄີຍໄດ້ຍິນຢູ່. ຄົວລິງ ປັກໄຟເນາະ. ເບິ່ງ ອໍ ໜັງຮັກສະເໝີຫວາ ແມ່ນບໍ່? ໜັງອີ່ຫຍັງຫວາ? ແຕ່ຊ່ວງມາດັງຫວ່າງຈຸ່ມປັກໄຟນີ້ແຫຼະ. ແລ້ວຈະມີພະລັງງານ ມີພະລັງງານ. ແລ້ວເອົາມືຈຸ່ມນ້ຳເສຍບປັກໄຟ. ເອົາມືຈຸ່ມນ້ຳແລ້ວໃສ່ປັກໄຟ. ຂ້ອຍຄົນໜຶ່ງ ຂ້ອຍລະຄົນໜຶ່ງ ເຄີຍເອົາເສຍບປັກໄຟ. ຈະເກັ່ງຫຼາຍ. ຄິດໄດ້ຈັ່ງໃດວ່າເອົາມືເສຍບປັກໄຟ? ບໍ່ສົມຄວນຕອນນີ້. ກະຊິມີຄົນເຮັດຕາມລາວເວົ້າຢູ່ຫວາ? ມີ. ຈະເອົາມືແຍ່ຊື່ ຈິງໆ ລະມືມັນກະແຍ່ປັກໄຟບໍ່ເຂົ້າຢູ່ແລ້ວ ມັນຊິໄປເຂົ້າໄດ້ຈັ່ງໃດ ຮູມັນນ້ອຍໆໜຶ່ງ. ສູນເລີຍ ສູນເລີຍ. 3 ມາ 5% 5% ຈົບ. ໂອ້ ຫຼາຍເຕີບ. ເຂົ້າຕາກັນບໍ່ແມ່ນຈຸດນີ້. ສຽບຊິໄປເຫຼືອ ຄັນວ່າຖີບແບບບໍ່ອອກ ແລ້ວຊັອດນຳກັນໄດ້ບັດນີ້. ເຂົາເຮັດຕາມມັນຈະບໍ່ໄດ້ສຽບໄຟ. ມັນຈະເປັນການທົດລອງທຳມະດາ. ງາມບໍ່? ທຳມະດາ. ກະທຳມະດາ. ເອີ ງາມກະໄດ້ໄປ. ລາວກັບເຈົ້າຫັ້ນໃຜງາມ? ທີມ 88 ຄົວລິງບັນລຸເປົ້າໝາຍແລ້ວ ລວຍ ລວຍ ລວຍ. ແລ້ວເປັນຫຍັງ? ຄົວລິງລວຍບໍ່? ລວຍ ລວຍ. ລາວກໍໜ້າຈະລວຍທີ່ສຸດ. ໜ້າຈະບໍ່. ລາວພາໄປຊົມຄະລິຫາດຂອງລາວທີ່ກຳລັງສ້າງ ມີແຕ່ຄົນງານກໍ່ສ້າງ. ທີ່ວ່າເວົ້າອັນວ່າມີພະລັງງານຫຍັງນະ ແມ່ນແທ້ບໍ່? ພະລັງງານເກີດຈາກກະແສ ແມ່ນບໍ່? ບໍ່ເຄີຍເຮັດ ແລ້ວກໍບໍ່ຢາກເຮັດອີກ. ເຂົ້າໄປສຶກສາຢູ່ເດ້ ແຕ່ກໍຍັງບໍ່ເຂົ້າໃຈລາວພໍ. ຊິສ້າງກະແສໄດ້ກໍຍ້ອນວ່າເຮົາຕ້ອງຮຸບຖູດຸໝັ່ນ ເຮັດໃຫ້ມັນມີພະລັງງານໄດ້. ບໍ່ກ່ຽວກັນເລີຍ. ມີຄວາມຕາຍໃນໂຕ. ໄດ້ຍິນຄຳວ່າຄົວລິງທຳອິດນີ້ ຄິດຫາຫຍັງກ່ອນໝູ່? ເອົາມືຈຸ່ມປັກສຽບ ປັກໄຟ ພະລັງງານ. ຄິດວ່າບໍ່ໄດ້ຄິດຫາຫຍັງ ມັນເປັນໃຜ? ຄົວລິງ ຄົວລິງ. ກໍໜ້າຈະແມ່ນອາຫານບໍ່ເລີດນັ້ນແຫຼະ. ບໍ່ແມ່ນ ໜ້າຈະເປັນເຊຟຢ່າງດຽວນະ ໜ້າຈະເປັນຄົນເຊຟບາຫຼາຍກວ່າ. ຄ່າໄຟຟ້າແພງຂຶ້ນດຽວນີ້ ອັນນີ້ມີສ່ວນບໍ່? ບໍ່ ໄຟຟ້າຍ່ານໜ້າຈະບໍ່ມີ. ມັນກ່ຽວກັນ ໃຊ້ໄຟຫຼາຍຕິບໍ? ກ່ຽວກັນບໍ່? ໂອ້ ຕະຫຼົກລະ ມັນຈະໄປກ່ຽວກັນ ບໍ່ໄດ້ກ່ຽວ. ມັນກະບໍ່ປານນັ້ນຕິ. ມັນຂຶ້ນກັບ ລູກທີມລາວມີຈັກຄົນ? ດຽວນີ້ຄືຍັງມີຄົນສະໜັບສະໜູນລາວ? ກໍໜ້າຈະຫຼາຍຢູ່ຕິບໍ? ຫຼາຍ ເຫັນແຕ່ຜູ້ຍິງເບິດເລີຍ. 10 ຊະ. 10 ນ້ອຍແທ້. 15 ທີມ. ອັນນີ້ກໍບໍ່ຮູ້ນຳລາວ ຂ້ອຍບໍ່ໄດ້ຢູ່ນຳລາວ ຂ້ອຍກໍບໍ່ໄດ້ເປັນຄົນສະເໜ່ແຮງປານນັ້ນ. ຄລິບແຕກແລ້ວວ່າຊັ້ນ ສະຫຼອງ ມີຄູ່ໜຶ່ງໄດ້ໄປຮົງກົງ. ແລ້ວແມ່ນໃຜ? ໄປຮົງກົງ. ຮູ້ສຶກຈັ່ງໃດ? ຖາມຂ້ອຍ ຂ້ອຍກໍບໍ່ຮູ້ສຶກ ຂ້ອຍບໍ່ໄດ້ໄປ. ກໍຍັງໄປນຳຢູ່ເດ້. ຄັນໄດ້ແທ້ກໍດີໃຈນຳເຂົາແຫຼະ. ຮູ້ສຶກວ່າສົງສານຄົນທີ່ໄປຮົງກົງ. ໂຕລາວໂຄສະນາສິນຄ້າ ມັນເປັນໂຄສະນາຊວນເຊື່ອ ຫຼືວ່າອາດຈະເປັນຄວາມຈິງແທ້ຕາມທີ່ລາວເວົ້າ? ບາງຄົນເຮົາ ເຂົາວ່າເຊື່ອເລື່ອງໃດເລື່ອງໜຶ່ງກໍເຊື່ອເຕັມຮ້ອຍ ແຕ່ເຊື່ອແບບເລື່ອງແບບລົດອອກແລ້ວບໍ່ດັງຫັ້ນ ເຂົາກໍບໍ່ເຊື່ອ. ບໍ່ຮູ້ນະ ເພາະວ່າກໍບໍ່ໄດ້ຕິດຕາມລາວ. ຂຶ້ນກັບສ່ວນບຸກຄົນໂຕນີ້ ມີຄົນເຊື່ອກໍມີ 50% ຄົນບໍ່ເຊື່ອກໍມີ 50% ໂຕນີ້. ຕາມທີ່ຫຼາຍຄົນຄິດນັ້ນແຫຼະ ຊິເຊື່ອໃຜບໍ່ເຊື່ອກໍບໍ່ຮູ້ແຫຼະ ບໍ່ເຊື່ອ ຖ້າບໍ່ໄດ້ລົງມືເຮັດເອງ. ເວົ້າຄົວລິງລະຮ້ອນເລີຍ ຖອດເສື້ອເລີຍ. ມີພະລັງງານ ມີພະລັງງານ. ມື້ໃດມື້ໜຶ່ງໄປເລາະຫ້າງເນາະ ເຫັນຄົວລິງ ຊິເວົ້າຫຍັງນຳລາວ? ກໍເວົ້າຄຳແລກກໍຄື ຮາຍ ສະບາຍດີບໍ່? ແມ່ນບໍ່ລະ? ກໍຕ້ອງແມ່ນທັກທາຍສະບາຍດີແຫຼະ ວ່າເປັນມາຈັ່ງໃດ ຢູ່ຈັ່ງໃດ ກິນຈັ່ງໃດ ລວຍໄດ້ຈັ່ງໃດ. ຢາກໃຫ້ລາວລອງເອົາມືສຽບ ປັກສຽບ ມັນຈະມີພະລັງງານແທ້ບໍ່? ໃຫ້ລາວເຮັດເອງເລີຍ ໃຫ້ລາວເຮັດເອງເລີຍ ສົດໆເລີຍ. ແຕ່ລາວມັນຕ້ອງມີສອງຄົນ. ຂ້ອຍຊິເປັນຄົນທ່າທີບໍ່? ກໍຊິຖາມໂຕ ເຮັດຈັ່ງໃດໃຫ້ລວຍ? ລາວຊິມີເຄັດລັບບອກວ່າມັນຊິລວຍແທ້ບໍ່? ຕາມເຄັດລັບລາວທີ່ວາງອອກມາຫັ້ນ. ຄັນລວຍແທ້ ຄັນລວຍແທ້ກໍດີໂຕນີ້. ຄັກນະ ເວົ້າຊັ້ນນະ. ເຫັນປຶບເຮົາກະແລ່ນປັບ ຍິ້ມໃສ່ ຈົບ ບໍ່ສົນໃຈ ເມີຍເສີຍເລີຍ ບໍ່ຕ້ອງສົນ. ເຂົາທັກຫາເຮົາ ເຮົາບໍ່ຕ້ອງທັກຫາເຂົາ. ນີ້ແຫຼະເຂົາເອີ້ນວ່າ ລົງ ອີ່ຫຍັງວະ ເຂົາເອີ້ນວ່າຍິງ. ເລື່ອງໂຕ ຄອມເມັນແມ່ນຂ້ອຍບູລີ ຂ້ອຍບູຫຍັງລະ ຕາມກະບໍ່